ຊິຖາມເຈົ້າ ອັນນີ້ກໍສົມມຸດເດີ ສົມມຸດຜູ້ໃຫຍ່ເພິ່ນສັກນ້ຳໃຫ້ເຈົ້າ ເຮັດເຊີຕາໜ່າງຮົ້ວມັນເນັ່ງອ້ອມໃຫ້ເຈົ້າ ແລ້ວເຈົ້າຊິປູກບໍ່ໝາກພິກຂາຍ? ປູກ. ໝາກພິກ ໝາກເຂືອ ຜັກຫຍ້າຂາຍ? ປູກ. ຮະ? ປູກ. ເພາະວ່າຟືນໄຟນີ້ເຈົ້າມີແລ້ວນີ້ ຕໍ່ນຳແມ່ກໍໄດ້ນີ້ ໂດຍ ໃສ່ໄດໃສ່ຫຍັງນີ້. ໂດຍ. ແລ້ວມັນເປັນອາຊີບລ້ຽງຄອບຄົວເຈົ້າ ອີກຢ່າງເງິນເດືອນເຈົ້າກໍບໍ່ໄດ້ແລ້ວຕໍ່ໄປນີ້. ໂດຍ. ຂ້ອຍໜັກໃຈນຳໂຕນີ້ເດ້ນີ້ ເຈົ້າຊິເອົາເງິນໄດ້ໃສຊື້ພິກແປ້ງນົວໃຫ້ລູກກິນ? ບໍ່ມີແຫຼະ ອັນນີ້ກໍຍັງໄປຕຳເຮືອນແມ່ມາກິນ. ຕົວເອງເຮັດພຽງກໍບໍ່ເປັນ. ກໍສົມມຸດໃຫ້ຟັງເດີ ເລື່ອງສັກນ້ຳສັກໃນນີ້ ເຈົ້ານະ ຂ້ອຍຊິບອກຕົງໆ ເພິ່ນນະບໍ່ຢາກສັກໃຫ້ ຍ້ອນເພິ່ນເຫັນເຈົ້ານະມີເງິນຢູ່ແລ້ວ ເງິນຄ່າຫົວມາກໍ 80 90 ລ້ານ ມາເຮັດເປັນແຈກ ແລ້ວມາເຮັດເຮືອນ ແລ້ວກ້ຽງໄປຊຸຍບາດນີ້. ແມ່ນ. ບໍ່ໄດ້ຮອດນ້ຳເນາະ. ໂດຍ ວ່າຊິເລືອເຮັດເຮືອນແຫຼະ ເວົ້າກັບແມ່ວ່າເລືອເຮັດເຮືອນແຫຼະ ຄືຊິທັງນ້ຳໃຫ້ລາວວ່າ ນີ້ວ່າມາເບິ່ງເງິນບໍ່ເຫຼືອຈັກກີບ. ຊີວິດເຈົ້າດຽວນີ້ນະ ໜັກໜາຢູ່ເດ້ ສາວແຕງອ່ອນເດ້ ໜັກໜາບ່ອນທີ່ວ່າບໍ່ມີ ບໍ່ມີນ້ຳ ອາຊີບຫຍັງ. ຢາກປູກຜັກປູກຫຍ້າປູກບໍ່ໄດ້ ເຮັດຫຍັງກໍບໍ່ເປັນຄືໝູ່ ອາໄສແຕ່ນ້ຳໝູ່. ຄັນເຈົ້າມີນ້ຳຕົວເອງຍັງວ່າ ປູກເຕັມເດີ່ນກໍໄດ້ ຕື່ນມາລະໂຫດ ເທົ່ານັ້ນໄດ້ວຽກນະ ນາກໍບໍ່ໄດ້ເຮັດເດ້. ແມ່ນ ອັນນີ້ກໍຫວ່າງສອງສາມມື້ນີ້ໄປເອົາຜັກຂ່າໃຫ້ມັນປູກ ໄປປູກຫຼາຍ ອາໄສ. ພີ່ນ້ອງເອີຍ ເປີດພາບຂຶ້ນມານີ້ກໍໄດ້ ມາຫາສາວແຕງອ່ອນ ໂຕ ເພິ່ນໄດ້ເຮືອນໃໝ່ ພີ່ນ້ອງ ເພິ່ນຢູ່ເຮືອນບັດນີ້ ຊົງໂປເດີນ. ສວນຜັກສວນໝີ່ເພິ່ນ ຊົງໂມເດີນຢ່າງຫຼູຫຼາ ງາມຕາ. ຄຶ້ມຟ້າຄຶ້ມຝົນມານີ້ ດັງຟືນດັງໄຟເຮັດກິນໃນໃສນີ້ ຢູ່ນອກເລີຍບໍ່? ນີ້ໄວ້ເຂົ້າດັງຍາມຝົນບໍ່? ນອນລະດັງຢູ່ນອກເອົາເນາະ. ສຳບາຍດີ. ຕະ ເບິ່ງຂຶ້ນນຳແດ່ ເຮືອນໃໝ່ນີ້. ໂອ້ ໄປນັ່ງທາງຜາພຸ້ນຊະ ແຕງອ່ອນ. ຕົວນັ້ນມັນກໍເອົາໄປເຮັດຫຍັງຫຼາຍແທ້ນະ? ເຂົາເກັບມາ. ເອີຍ ນ້ອງອ້ອຍ ເປັນໃດຄືບໍ່ລົງຮຽນມື້ນີ້? ຮະ ວັນຈັນຕົວະມື້ນີ້ ຄືບໍ່ລົງຮຽນ? ບໍ່ລົງ. ເຮັດໄປແລ້ວບາດນີ້ ເຮັດໃຫ້ຊິອ່ານໄດ້ຂຽນເປັນນະ. ບໍ່ໄດ້ເງິນແລ້ວກໍບໍ່ລົງ. ເຮັດໄປແນວນັ້ນກໍເພິ່ນບໍ່ໄດ້ຈ້າງໃດ ນາຍຄູນະ ໂຮງຮຽນເພິ່ນບໍ່ໄດ້ຈ້າງໃດ ລົງໄປເພິ່ນສອນໃຫ້ ເພິ່ນເອົາເງິນລັດຖະບານ ບໍ່ໄດ້ຈ້າງເພິ່ນນະ. ເປັນຈັ່ງໃດສາວແຕງອ່ອນ ຂຶ້ນເຮືອນໃໝ່ ມີໂຊກມີລາບຢູ່ບໍ່? ມີຢູ່ ນອນກໍສອງມື້ສາມມື້ກໍບໍ່ໄດ້ພັນ ບໍ່ໄດ້ເຮັດຫຍັງ. ດີແລ້ວຊັ້ນນະ ຍັງບໍ່ເບິດເງິນຊື້ເນາະ ນ້ອງອ້ອຍ. ເປັນໄດ້ໄປຢ້ຽມຢູ່ບໍ່ທ່ານໝໍ? ບໍ່ໄປ ຫາໄປຄືນນີ້ຫັ້ນແລ້ວ. ໄປຢ້ຽມຄືນນີ້ ເພິ່ນເປັນຫຍັງຈຶ່ງໄປຢ້ຽມເພິ່ນ? ຈັກແຫຼະ ເພິ່ນໄປ ຈັກນຳເຂົາ. ສາວແຕງອ່ອນ ເຈົ້າຢາກໄດ້ເຮືອນຄືທ່ານໝໍບໍ່? ຮະ? ອັນນີ້ກໍຍັງພໍຢູ່ ພໍຢູ່ແລ້ວ. ແມ່ນ ຢາກໄດ້ນ້ຳຫັ້ນແຫຼະຫຼາຍກວ່າໝູ່ ເຮືອນກໍໄດ້ລະ. ເຮືອນໄດ້ລະ ບໍ່ຢາກໄດ້ເຮືອນເນາະ. ໂດຍ. ແມ່ນວ່າຢາກໄດ້ເຮືອນຄືທ່ານໝໍ ຂ້ອຍຊິແນະນຳໃຫ້ໄປຢູ່ນຳທ່ານໝໍ ລາວບໍ່ມີເມຍ. ຢາກໄດ້ນ້ຳນີ້ແຫຼະ. ນີ້ໄດ້ແຕ່ນ້ຳເຈົ້າເນາະ. ໂດຍ. ຢູ່ກັບລູກກັບເຕົ້າ ໄດ້ແຕ່ນ້ຳນີ້ແຫຼະ. ບາງເທື່ອເພິ່ນໃຫ້ກໍເພິ່ນກໍບໍ່ໃຫ້ເປີດ ຄືເຊົ້ານີ້ເປີດແລ້ວເພິ່ນກໍມອດ. ດຽວມັນເຕັມເພິ່ນກໍມອດແລ້ວ. ບໍ່ ເປີດໜ້ອຍດຽວໜຶ່ງເຊົ້ານີ້ ເພິ່ນກໍມອດ. ເປັນໄດ້ຈະຖາມຕາງອນນັ້ນ ເຮັດກິນເອງບໍ່ຄູ່ມື້ນີ້? ໜຶ້ງເຂົ້າກິນເອງໄດ້? ເຮັດກິນເອງ. ຊິຂາແລ້ວເຮືອນນີ້ໄດ໋. ໂດຍ. ກິນກັບຫຍັງລະຕອນເຊົ້າກັບລູກນະ? ຕຳຫຸຍໄຂ່. ຕຳຫຸຍໄຂ່? ໂດຍ. ຕຳຫຸຍໄຂ່ແບບໃດຫັ້ນນະ? ຄຸຍກັບເຂົ້ານະ? ໂດຍ. ເປັນແລ້ວບໍ່ມີແນວກິນ ລວກຜັກ. ແມ່ນອີ່ຫຼີບໍ່ອ້ອຍ ດຽວນີ້ເຈົ້າລະບໍ່ລົງຮຽນບາດນີ້ເນາະ? ບໍ່ໄດ້ລົງ. ຖາມກໍບໍ່ປາກເນາະ. ດີແລ້ວ ພາລູກພາເຕົ້າຢູ່ ມີຫຍັງກໍກິນຢູ່ເຮືອນຕົວເອງ. ໂດຍ. ຄັນໄດ້ນ້ຳໄດ້ໃນນີ້ ຊິປູກຜັກປູກໝີ່ຢູ່ບໍ່ນີ້? ປູກຫັ້ນແຫຼະ ຢາກ ອັນນີ້ກໍຢາກປູກໝາກຖົ່ວ. ຮະ? ປູກໝາກຖົ່ວ. ຄັນໄດ້ນ້ຳນີ້ຕ້ອງໂຍກເອົາບໍ່ ຫຼືໃສ່ໄດເລີຍ? ມີໄຟຟ້າຢູ່? ໂຍກເອົາແຫຼະ. ໄດມັນແພງໂພດ ເອື້ອມບໍ່ເຖິງເນາະ. ໂດຍ. ໂອ້ ໂຍກເພື່ອຊິຫົດຜັກແລ້ວນານໜຶ່ງ ເຈົ້າຊິດຸປານນັ້ນບໍ່? ຈະເປັນແຫຼະ ຄັນມັນໄດ້ນ້ຳ. ໃຫ້ພື້ນໄຟຟ້າໃຊ້ນຳແມ່ກໍໄດ້ເນາະ. ໂດຍ. ເອີ ມັນໄດ້ແຕ່ນ້ຳນັ້ນແຫຼະ. ບໍ່ຫາຮອດທ່ານໝໍບໍ່ເຈົ້າດຽວນີ້ນະ? ບໍ່ຫາເພິ່ນແຫຼະ ເພິ່ນກໍມີຜູ້ຊ່ອຍ ມີຜູ້ຊ່ອຍ. ທ່ານໝໍລາວມີນ້ຳໃດ໋ ທ່ານໝໍ ວ່າຊິສັກນ້ຳໃຫ້ທ່ານໝໍໄດ໋ຂ້ອຍມື້ນີ້ ແຕ່ວ່າໂທໄປວ່າຕິດຄິວ ສັກ ເຂົາໄປສັກນ້ຳໝໍຈ້ອຍກ່ອນ. ໂດຍ. ກໍເລີຍໄດ້ເລື່ອນໄປອີກແລ້ວ. ຢ່າມັນເນາະ ຍັງດົນຢູ່ ໂດຍ ຍັງຮອດຍາມຝົນກໍໄດ້. ເພິ່ນກໍໃຊ້ນຳລູກນຳຫຼານເພິ່ນກ່ອນ. ເພິ່ນກໍ ແມ່ນໆໆ ໂອ້ ກິນໄປເນາະ ນ້ອງນ້ອຍຈົນບໍ່ລົງຮຽນເນາະ. ບໍ່ລົງ. ເອົາ ຂ້ອຍຂໍຖາມເລື່ອງສ່ວນຕົວຈັກໜ້ອຍໜຶ່ງຊີ້ນະ ແລະ ເງິນນະເບິດບໍ່ບາດນີ້? ໂດຍ ເບິດ. ຮະ? ເບິດເງິນ. ເບິດ. ບໍ່ໄດ້ຫຍັງ. ນີ້ວ່າຊິໄດ້ ກໍເຫຼືອເຮັດເຮືອນແລ້ວຊິທັງນ້ຳນີ້ ມັນກໍບໍ່ເຫຼືອ. ເບິດບາດນີ້ເນາະ. ໂດຍ. ແມ່ ແລ້ວເຂົ້າເດ້ ໄດ້ຊື້ໄວ້ຢູ່ບໍ່ບາດນີ້? ເຂົ້າກໍນ້ອງຕາມມາໃຫ້ຊອບໜຶ່ງ. ບໍ່ໄດ້ຊື້ໄວ້ ເບິດຫັ້ນກັນແລ້ວເນາະ. ໂດຍ. ພາລູກໄປຂໍຢູ່ເຊໂນຄືເກົ່າບາດນີ້. ຄືເກົ່າແຫຼະ ເຮັດໄດ້ຈະເປັນແລ້ວ. ດີແລ້ວ ດີບ່ອນທີ່ວ່າລູກໃຫຍ່ ພາຍໄດ້ຊ່ອຍ. ສົມມຸດຂໍເຂົ້າໄດ້ຮອດ 5 ໂລກໍລູກພາຍນຳໄດ້ແລ້ວ ແຕ່ກີ້ຍັງວ່າລູກຍັງນ້ອຍ. ເຮັດຮົ້ວນີ້ ສາວແຕງອ່ອນເດ້ ຮົ້ວເຈົ້ານີ້ ຖ້າສົມມຸດປູກຜັກປູກໝາກພິກກໍບໍ່ໄດ້ດອກ ເພາະວ່າມັນເປັນຮົ້ວໄມ້ນີ້ ຊິແບ້ເຂົ້າໄດ້ ບໍ່ຄືໄດ້ເຈົ້າ. ມີເວລາວ່າແລ້ວບຸນຊິແຊມເອົາໄມ້ໜ້ອຍ. ໂອ້ຍ ມັນບໍ່ໄດ້ຍ້ອນ ມັນບໍ່ແມ່ນແນວ. ໄປເບິ່ງລະ ບໍ່ເຫັນຜູ້ໃດແຊມໃນບ້ານນີ້. ເຈົ້າເລີຍໄປຖາມລາວວ່າ ຄັນເງິນເຫຼືອລະ ມີແຕ່ເອົາເງິນນະໄປຊື້ຕາໜ່າງເຫຼັກມາອ້ອມມັນ. ເງິນມັນບໍ່ເຫຼືອແລ້ວ ຄັນເຄີຍ ທາງກອກໄວ້ໄດ້ກອກ. ອັນນີ້ກໍເປັນຂໍ້ແນະນຳ ສາວແຕງອ່ອນເດ້ ມັນຈະນັ້ນ ເດີ່ນກວ້າງຊ່ຳນີ້ນະ ເຈົ້າເຊື່ອບໍ່? ຄັນເຈົ້າເອົາຕາໜ່າງເຫຼັກອ້ອມໄດ້ນີ້ ເຈົ້າປູກໝາກພິກເຕັມເດີ່ນນີ້ ເກັບຂາຍລ້ຽງຊີບກໍໄດ້ ແລກເຂົ້າແລກນ້ຳກິນກໍໄດ້. ກໍໄດ້. ໝາກພິກໝາກເຂືອມັນເດີ່ນເຮືອນເຈົ້ານີ້ມັນກວ້າງເດ້. ໂອ້ ເພື່ອເຕັມໜ້າເຮືອນເຕັມສວນ ວ່າງນານພັກອັນນັ້ນອີກຮະ ທ່ານນີ້ອີກ ກໍເຫັນແມ່ຕູ້ສະເຫວີຍລາວຢູ່ຜູ້ດຽວ ລາວເຖົ້າ ລາວເສຍຫຍ້າປູກນັ້ນປູກນີ້ ລາວຍັງກຸ້ມຍອດ. ຄັນມີນ້ຳຫວາ ເວົ້າໃນອະນາຄົດ ນັ້ນແຫຼະ ຂ້ອຍແນະນຳ ບໍ່ເຊື່ອຂ້ອຍ ເຮັດບຸນເຮັດສິນ ຄັນເຮັດບໍ່ໃຫຍ່ກໍເງິນກໍເຫຼືອໄວ້ສັກນ້ຳແຫຼະ ເຮັດບໍ່ຕ້ອງງັນຕ້ອງຫຍັງຫັ້ນນະ ສູດຍາຄູທຳມະດາ. ກໍບໍ່ງັນວ່າຍາມໝູ່ບໍ່ໄດ້ມາຫຼິ້ນນຳເຈົ້າ ໄດ້ໄປຢູ່ໄດ້ເພື່ອນັ້ນແຫຼະ ເຂົາກໍ ເວົ້າພື້ນວ່າ ຖ້າເປັນໄປໄດ້ ມັນຈັ່ງມີເຫຼືອມາລ້ຽງຊີບຕົວເອງ ນີ້ເບິດໄປແລ້ວກໍຈຳເປັນແລ້ວບາດນີ້ເນາະ. ໂດຍ ໄດ້ຢູ່ແບບນີ້ແຫຼະ ເງິນເດືອນກໍບໍ່ໄດ້ບັດນີ້ ເງິນເດືອນກໍບໍ່ໄດ້. ໂດຍ. ແລ້ວບາດນີ້ເນາະ. ໂດຍ. ຄະແນນຈະໄດ້ເຮືອນເນາະ. ຄະແນນໄດ້ເຮືອນ. ຄະແນນແບບເຮືອນກໍລຸງແຫຼເພິ່ນເຮັດໃຫ້ຊື່ໆເນາະ. ໂດຍ. ເພິ່ນຈ້າງກໍບໍ່ໄດ້ ຍົກຄວາມດີຄວາມງາມໃຫ້ລາວເດ້ແບບນີ້ ລາວເບິ່ງແຍງຊ່ຳນີ້ກໍເຮັດ ໂຫ ລາວກໍບໍ່ໄດ້ເຮັດໄຮ່ເຮັດນາຄືກັນນີ້ ລາວກໍຫາເງິນ ລາວກໍບໍ່ໄດ້ເຮັດ ລາວ ຫາເງິນມາຊື້ເຂົ້າຄືກັນ. ໂດຍ. ວ່າລາວເປັນຊ່າງ ລາວໄປຫາຮັບເໝົາຢູ່ໃສກໍໄດ້ເນາະ. ໂດຍ. ໄປທາງໃດກໍໄດ້ ໄດ້ເງິນນະ ລາວທາງກອກໄຟກໍເງິນລາວເຮັດເຮືອນແຫຼະ ກໍເງິນລູກລາວ ທາງກອກນັ້ນກະ ເຂົາວ່າມີໃຊ້ໄດ້ນຳລູກລາວແດ່ ລາວກໍຢູ່ກຸງເທບ. ກໍເປັນອັນນີ້ບາດນີ້ເນາະ ເຮັດຫຍັງກໍບໍ່ເປັນ ພີ່ນ້ອງເອີຍ ສາວແຕງອ່ອນ ຫາກິນກໍບໍ່ເປັນ ມາຢູ່ລ້ຽງລູກບາດນີ້ ລູກກໍພໍຊ່ຳນີ້ແລ້ວຫັ້ນລະ ບໍ່ລົງຮອດໂຮງຮຽນລູກກໍໄດ້ ຂະໜາດນີ້ ໃຫ້ເຂົ້າກ້ອງນຳກໍບໍ່ເຂົ້າ ບໍ່ໄດ້ຮູ້ຈັກທີ່ຈັກແດນເພິ່ນເນາະ. ຍັງບໍ່ຈັກ. ອ່ານໄດ້ແດ່ລະບໍ່? ມັນຊິໄດ້ຫຍັງ? ຂຽນກໍບໍ່ເປັນບໍ່? ຍັງບໍ່ເປັນ. ປໍໃດແລ້ວດຽວນີ້ນະ? ມັນວ່າ ປ.2. ຈຳບໍ່ນະ? ຄົນບັກໃຫຍ່ຍັງ ປ.2 ຢູ່ບໍ່ນີ້ ຄົນພໍຮຽນ ມ. ລະ ເຮີ້ຍເນາະ. ເຮືອນຄົວເຈົ້ານີ້ເຮັດຢູ່ຫວ່າງໃດນີ້? ເດ້ ຢູ່ເຮືອນໄຟເລີຍ. ໂດຍ. ຫວ່າງດັງໄຟຫັ້ນແຫຼະເນາະ. ໂດຍ. ບໍ່ມີໂຕະອາຫົງອາຫານ. ບໍ່ມີ ບໍ່ມີຫຍັງນະ. ເຈົ້າຊິວາງໃນໃສລະ? ຕູ້ ຢ່າງໜ້ອຍກໍມີຕູ້ຖ້ວຍ ຕູ້ນັ້ນກໍໄຄເດ້ເຮີ້ຍ. ຕູ້ກໍບໍ່ມີ ໄດ້ແຕ່ແຈ. ເຮືອນຄົວກໍມີແຕ່ຂີ້ດິນກໍຫຼົ່ນເລີຍຫັ້ນນະ. ດັງໄຟແລ້ວກໍໄດ້ ມີຕຽງນະ ເວົ້າງ່າຍໆຊະ ຫາມຕຽງເຂົ້າໄປ ບໍ່ຫຼົມບໍ່? ບໍ່ຫຼົມແລ້ວເນາະ. ພໍໄດ້ວາງເກືອແປ້ງນົວຫັ້ນນະ. ແຕ່ ຮະ? ຕູ້ແຕ່ຫຍັງ ແຕ່ຄູ່ຢາກຕັກນ້ຳຍັງບໍ່ມີ. ຄູ່ນ້ອຍໆນັ້ນແຫຼະ. ນີ້ແຫຼະການ ສຽງກະແຈ. ນີ້ບໍ່ແມ່ນວ່າບໍ່ມີເດ້ ສະແຕງອ່ອນເດ້ ການບໍລິຫານຊື່ໆເດ້ ເງິນເຈົ້າເປັນຕື້ ຕື້ໄດ້ມັນກໍເບິດ ແລ້ວແມ່ເຖົ້າກໍຈົ່ມແລ້ວ ມາບຸນນີ້ຈັກຊິເອົາເງິນໃສລາວວ່າ. ບຸນໃສອີກແລ້ວ? ບຸນໃຫຍ່ນີ້ແຫຼະ. ບຸນໃຫຍ່ມາອື່ນມາຮືນີ້. ໂດຍ. ເພິ່ນຊິງານໃນບ້ານນີ້ບໍ່? ແມ່ນ. ບໍ່ເອົາແລ້ວເງິນ ໃຜຊິເອົາເງິນຫຼິ້ນບຸນຊື່ໆ ກັນຍ່າງເລາະ ໄດ້ເປັນໝູ່ນຳເພິ່ນເດ້. ບໍ່ມີເງິນນັ້ນແຫຼະໝູ່. ໂພດເຫຼືອດອກ. ບັກຄ່າບັດໃສ່ຊອງນັ້ນກໍເພື່ອນຜູ້ໜຶ່ງ 50 ພັນ ເຂົາໃຫ້ໃສ່ ດຽວຊິເອົາເງິນໃສໃສ່. ແລ້ວກັນເນາະ. ໂດຍ. ຄັນດຸນະພໍໄດ້ຢູ່ ສາວແຕງອ່ອນນະ ຂ້ອຍເບິ່ງເດີ່ນເຮືອນພື້ນທີ່ມັນກວ້າງ ຫ້ອງນ້ຳຫ້ອງໃນກໍມີແລ້ວ. ອັນນີ້ ສົມມຸດວ່າຂ້ອຍຊິຖາມເຈົ້າ ອັນນີ້ກໍສົມມຸດເດີ ສົມມຸດຜູ້ໃຫຍ່ເພິ່ນສັກນ້ຳໃຫ້ເຈົ້າ ເຮັດເຊີຕາໜ່າງຮົ້ວມັນເໜັງອ້ອມໃຫ້ເຈົ້າ ແລ້ວເຈົ້າຊິປູກບໍ່ໝາກພິກຂາຍ? ປູກ. ໝາກພິກ ໝາກເຂືອ ຜັກຫຍ້າຂາຍ. ປູກ. ຮະ? ປູກ. ເພາະວ່າຟືນໄຟນີ້ເຈົ້າມີແລ້ວນີ້ ຕໍ່ນຳແມ່ກໍໄດ້ນີ້. ໂດຍ. ໃສ່ໄດໃສ່ຫຍັງນີ້. ໂດຍ. ແລ້ວມັນເປັນອາຊີບລ້ຽງຄອບຄົວເຈົ້າ ອີກຢ່າງເງິນເດືອນເຈົ້າກໍບໍ່ໄດ້ແລ້ວຕໍ່ໄປນີ້. ໂດຍ. ຂ້ອຍໜັກໃຈນຳໂຕນີ້ເດ້ນີ້ ເຈົ້າຊິເອົາເງິນໄດ້ໃສຊື້ພິກແປ້ງນົວໃຫ້ລູກກິນ? ບໍ່ມີແຫຼະ ອັນນີ້ກໍຍັງໄປຕຳເຮືອນແມ່ມາກິນ. ຕົວເອງເຮັດຫຍັງກໍບໍ່ເປັນ. ແມ່ໄປຕຳເຮືອນແມ່ນັ້ນໄດ໋ ແມ່ກໍຢູ່ນຳເຂົານະ ເຂົາຊັງເຈົ້າໄດ໋ ອັນອ້າຍນ້ອງກໍແມ່ນຢູ່ດອກ ຕົວເອງກໍມີຄອບມີຄົວລະ. ອັນນີ້ກໍຂ້ອຍເວົ້າເພື່ອອະນາຄົດໄດ໋ ບໍ່ແມ່ນວ່າເວົ້າໃຫ້ອ້າຍນ້ອງເພິ່ນຜິດກັນໄດ໋ ເວົ້າພື້ນວ່າ ລູກເຈົ້າເພິ່ນໃຫຍ່ຂຶ້ນຄູ່ມື້ ບາດນີ້ຈັກໜ້ອຍເພິ່ນເອົາແຮງເອົາຜົວນີ້ ຫັ້ນເດ້ ຄົນໃຫຍ່ລະ ຊິພັງກໍພັງ ຂ້ອຍເວົ້ານະ ອັນນີ້ກໍເວົ້າເພື່ອໃຫ້ນັ້ນ. ຂ້ອຍກໍສົມມຸດໃຫ້ຟັງເດີ ມັນບໍ່ ເລື່ອງຊັກນ້ຳຊັກໃນນີ້ ເຈົ້ານະ ຂ້ອຍຊິບອກຕົງໆ ເພິ່ນນະບໍ່ຢາກຊັກໃຫ້ ຍ້ອນເພິ່ນເຫັນເຈົ້ານະມີເງິນຢູ່ແລ້ວ ເງິນຄ່າຫົວມາກໍ 80-90 ລ້ານ ມາເຮັດບຸນແຈກ ແລ້ວມາເຮັດເຮືອນ ແລ້ວກ້ຽງໄປຊຸຍບາດນີ້. ແມ່ນ. ບໍ່ໄດ້ຮອດນ້ຳເນາະ. ໂດຍ ວ່າຊິເລືອເຮັດເຮືອນແຫຼະ ເວົ້າກັບແມ່ວ່າເລືອເຮັດເຮືອນແຫຼະ ກູຊິທັງນ້ຳໃຫ້ ລາວວ່າ ນີ້ວ່າມາເບິ່ງເງິນບໍ່ເຫຼືອຈັກກີບ. ຊີວິດເຈົ້າດຽວນີ້ນະ ໜັກໜາຢູ່ເດ້ ສາວແຕງອ່ອນເດ້ ໜັກໜາບ່ອນທີ່ວ່າບໍ່ມີ ບໍ່ມີນ້ຳ ອາຊີບຫຍັງ. ຢາກປູກຜັກປູກຫຍ້າປູກບໍ່ ໄດ້ ເຮັດຫຍັງກໍບໍ່ເປັນຄືໝູ່ ອາໄສແຕ່ນ້ຳໝູ່. ຖ້າເຈົ້າມີນ້ຳຕົວເອງຍັງວ່າ ປູກເຕັມເດີ່ນກໍໄດ້ ຕື່ນມາລະໂຫດ ເທົ່ານັ້ນໄດ້ວຽກນະ ນາກໍບໍ່ໄດ້ເຮັດເດ້. ແມ່ນ ອັນນີ້ກໍຫວ່າງ 2-3 ມື້ນີ້ໄປເອົາຜັກຂ່າໃຫ້ມັນປູກ ໄປປູກຫຼາຍ ອາໄສນ້ຳເພິ່ນເດ້ ຢາກປູກ ປູກຜັກຂ່າ. ໂດຍ. ປູກແມ່ນຫຍັງຜັກຂ່າ ມັນບໍ່ມີ ປູກໄວ້ຂາຍກໍເຂົາຊື້ໄດ້ ຜັກຂ່າເຂົາມັກ. ປູກໝາກພິກໝາກເຂືອນັ້ນຂາຍລະຫາບຂາຍຕອນເຊົ້ານັ້ນ. ປູກຢູ່ ຫອມມັນ ຂ້ອຍກໍຊິຊື້ນຳ ຂ້ອຍມານະ ຄັນໄດ້ໝາກພິກໝາກເຂືອນະ ຂ້ອຍກໍຢາກຄືກັນ. ຂ້ອຍປູກຫຼາຍບໍ່ເກງໃຈນ້ຳເພິ່ນ ຄຳເມັນກອງເຮົາແຮງສະບາຍແລ້ວ ຢາກປູກຫຍັງປູກບັດນີ້. ແມ່ນ ມື້ນັ້ນແຫຼະ ຂ້ອຍຈັ່ງຖາມເຜື່ອໄວ້ ເທື່ອມີຜູ້ໃຫຍ່ໃຈບຸນເພິ່ນຈະລອງທົດສອບເບິ່ງເຈົ້າຫັ້ນແລ້ວ ຄັນອັນ ໄດ້ນ້ຳນີ້ແຫຼະແຮງກວ່າໝູ່ ເອົາໄວ້ປູກ ຫຼັກໆລະແມ່ນນ້ຳກັບຕາໜ່າງຮົ້ວ ຈັ່ງເຮັດໄດ້ ເພາະວ່າຖ້າມີຕາໜ່າງເຫຼັກແບບເຮືອນລຸງແຫຼນີ້ ເຮັດໃຫ້ລາວປູກ ລາວກໍປູກໄດ້ຮະ ເພາະວ່າມີຕາໜ່າງເຫຼັກເດ້ ເປັນຫຍັງເຂົ້າບໍ່ໄດ້ຂອງລາວຮະ. ອັນນີ້ເປັນແບ້ເປັນໄກ່ເປັນຫຍັງລູມມາເຂົ້າ ໂອ້ຍ ເຈົ້າຮັກສາບໍ່ກຸ້ມດອກ ຄັນປູກກໍໄດ້ ໄດ້ນ້ຳກໍໄດ້ ເຈົ້າຊິເຮັດຕາມທີ່ເວົ້າຢູ່ບໍ່ຫັ້ນນະ? ເຮັດ ຄັນສົມມຸດໄດ້ນະ ອັນນີ້ຂ້ອຍກໍບໍ່ໄດ້ມີຜູ້ໃຫຍ່ໃຈດີເພິ່ນວ່າໃຫ້ມາເວົ້າໄວ້ນັ້ນເດ້ ຂ້ອຍເວົ້າວ່າເລື່ອງຊິຄວນຊ່ວຍເຈົ້ານະ ມັນມີຢູ່ເທົ່ານີ້ ຂ້ອຍບໍ່ເຫັນນະ ຕາໜ່າງເຫຼັກກັບນ້ຳໃດຫັ້ນ ພໍໄດ້ຫົດໝາກພິກໝາກພາຍ ໃຫ້ເປັນອາຊີບລ້ຽງລູກຂອງເຈົ້າ. ແມ່ນໄດ້ນ້ຳນີ້ປູກ ຫົດນະ ຂ້ອຍບໍ່ເຊື່ອດອກວ່າເຈົ້າປູກນະ ຄົນແບບເຈົ້ານະ ສາວແຕງອ່ອນເດ້. ອັນນີ້ວ່າຊິເອົາເຫັດຂາຍນຳລຸງແຫຼໄດ້ມາປູກ. ຮູບໃຜອ້ອຍ? ຮູບພໍ່ໂຕບໍ່? ອັນນີ້ບໍ່ຮູບແມ່ໂຕ? ຫຶ? ເອື້ອຍເພິ່ນນະ. ອັນນີ້ວ່າຊິໄປຫຼົກ ລາວບໍ່ຢູ່. ຫຼົກຈັ່ງໄກນະ. ແມ່ ຊິມາປູກນີ້ແນ່ນີ້. ໂອ້ ເຮັດຫຍັງນ້ຳບໍ່ມີ. ອັນນັ້ນແຫຼະ ມັນນ້ຳມັນບໍ່ມີນີ້ແຫຼະ. ເກງໃຈນ້ຳເພິ່ນ ວ່າເພິ່ນຢາກໃຫ້ ເພິ່ນກໍບໍ່ໃຫ້ເປີດແຫຼະ ຄືເຊົ້ານີ້ມອດ. ແມ່ ເຮົາໄດ້ນີ້ເນາະ. ອັນນີ້ກໍວ່າຊິໃຫ້ແມ່ເຖົ້າ ເຫັນແມ່ຄ້ານໃຫ້ແລ້ວຊິຫາບມາໄປເຮືອນລາວ. ຫາບມາແຕ່ເຮືອນແມ່ເຖົ້າເລີຍ. ໂດຍ. ແມ່ ເພິ່ນກໍໜັກໃຈເຮີ້ຍ ເພິ່ນກໍໄດ້ໃຈໃຊ້ນຳຕະຫຼອດຊີວິດກໍບໍ່ເປັນແລ້ວ ເພິ່ນກໍໄດ້ ຈະປູກຜັກປູກຫຍ້າ ໃຊ້ມານີ້ກໍຄືຫຼາຍປີຫຼາຍເດືອນແລ້ວ ເພິ່ນກໍໄດ້. ອັນນີ້ວ່າຊິໃຫ້ແມ່ເຖົ້າຊື້ໝາກຖົ່ວມາໃຫ້ ແລ້ວຊິປູກໃນຫັ້ນແຫຼະ ຖົ່ວ. ຄັນເຈົ້າປູກເບິດເຕັມເດີ່ນກວ້າງ ຮື້ອອກໂຕນະ ສົມມຸດໄດ້ຕາໜ່າງເຫຼັກ ສວນເກົ່ານະ ໃຫ້ມັນລ່ວງກັນເບິດນະ ປັດຕະ ເຕັມເດີ່ນ ຂາຍໄດ້ຮອດມື້ລະ 10,000 ບາດ. ຄັນດູນະ ຫົວທາງເຮົາ ຍັງຊິໃຫ້ແມ່ຊື້ໝາກຖົ່ວມາແລ້ວຊິປູກວ່າ. ໂຕມັນສຳຄັນນະ ໝາກພິກ ໝາກເຂືອ ມັນໃກ້ແລ້ວເດ້ ໃກ້ຍາມຝົນແລ້ວ ຕໍ່ໃຫ້ຝົນຕົກນີ້ ເຮົາຖ້າແຕ່ເສຍຫຍ້າ ເຮົາບໍ່ໄດ້ອັນຫົດມັນນະ ຍາມຝົນນະ ຖ້າແຕ່ເກັບຂາຍນະ. ແມ່ນ ຊິໃຫ້ລາວຊື້ຢູ່ ປາໄລບໍ່ ພໍດີປູກແລ້ວໝາກພິກຍາມນີ້ເນາະ. ໂດຍ ຊື້ຢູ່ຕະຫຼາດປາໄລວ່າ ໃຫ້ລາວຊື້ມາໃຫ້. ລະໄມ້ມັນຍັງ ກໍກ້ວຍປ່ານີ້ລະ ເອົາໜໍ່ໄມ້ອອກເບິດນີ້ ບໍ່ຕ້ອງຈົ່ງໄວ້. ຊິເອົາອອກຫັ້ນແຫຼະນະ ຍັງ ເປັນໄມ້ເປັນຫຍັງນະ ມັນເປັນກວ້າງນະ ຕຽງນີ້ກະຫາມອອກມາໜ້າເຮືອນນີ້ ພໍໄດ້ນັ່ງນີ້ ເວລາຕອນແລງ. ແລ້ວບຸນວ່າຊິ ຮະ ຢາກກິນຫຍັງບາດນີ້ເດີ. ອັນນີ້ກໍ ໂດຍ ເປັນຄຳແນະນຳຂອງຂ້ອຍ ເຈົ້າວ່າແນວໃດຊະ ຕາມຄວາມຄິດຂອງເຈົ້າ? ຄິດກໍຄືອັນນັ້ນແຫຼະ ຢາກປູກຢາກຫຍັງນີ້ແຫຼະ ມັນຫາກນ້ຳນີ້ບໍ່ມີ. ນັ້ນແຫຼະ ໄດ້ເງິນມາໄປໃຊ້ແນວອື່ນເບິດ. ຂ້ອຍຢາກໄດ້ນ້ຳ ໄດ້ນ້ຳ ແຕ່ຂ້ອຍຈ້ຳຢູ່ແຕ່ທຳອິດພຸ້ນ. ຈ້ຳແລ້ວວ່າຊິເຫຼືອເຮັດເຮືອນ ແລ້ວຊິທາງນ້ຳ ຢາກໃຫ້ໄດ້ນ້ຳ ບໍ່ເຫຼືອນະ. ແຕ່ວ່າບໍ່ໄດ້ຊ້ຳ ກໍຊື້ນ້ຳເຢັນມາຍັງໃຫ້ເຂົາອີກ ສັ່ງໃຫ້ກິນ ເຂົາບໍ່ຊື້ບໍ່ເປັນ. ເຮັດເຮືອນນະ. ໂດຍ. ຢູ່ແມ່ນແລ້ວ ເພິ່ນມາເຮັດເຮືອນໃຫ້ຊື່ໆ ເງິນບໍ່ພໍ ຊື້ນ້ຳຊື້ໃນໃຫ້ເພິ່ນກິນ. ເວົ້າກັນຢູ່ກັບແມ່ເຖົ້າວ່າ ຄັນເຫຼືອເງິນເຮັດເຮືອນແລ້ວຊິທາງນ້ຳ ມັນບໍ່ເຫຼືອຊະ. ບໍ່ໄດ້ຍວກ. ນ້ອຍກໍພະຍາຍາມລົງຮຽນແດ່ ໃຫ້ອ່ານໄດ້ຂຽນເປັນ ງານຈັ່ງລ້ຽງແມ່ໄດ້. ມື້ນີ້ແມ່ນີ້ຖ່າຍກະຮູ້ກັບທາດໂພນນີ້ ໄປກັບໃຜອັນນີ້? ໄປກັບແມ່ຫັ້ນແຫຼະ. ເຮົາກໍໄປ. ຈ້າງເຂົາເທົ່າໃດໃບໜຶ່ງນີ້? ແມ່ເຮົາກໍໄປ. 50 ພັນບໍ່? 50 ພັນ. ແມ່ເຮົາກໍໄປ. ໄປໃສ່ກອບໃສ່ຫຍັງກະແສນໜຶ່ງ. ເຂົາເອົາແລ້ວເນາະ. ໂດຍ. ແມ່ເຮົາກໍໄປ ຮູ້ພໍເດືອນ. ຮະ ສາວແຕງອ່ອນເອີຍ ຂ້ອຍຢາກແນະນຳຊ່ຳນີ້ແລ້ວ ເວົ້າໃຫ້ຟັງກໍໄດ້ ຖ້າເປັນໄປໄດ້ນະ. ໂດຍ ເດີ. ຖ້າມີຫຍັງຂ້ອຍກໍຊິເຂົ້າມາອັບເດດປະຈຳຢູ່ດອກ ມາ ເພາະວ່າຂ້ອຍມາທາງນີ້ດຸ ມາບ່ອຍຢູ່. ໂດຍ. ຂ້ອຍເຫັນທ່ານໝໍເພິ່ນກໍໄດ້ເຮືອນ ໄດ້ດິນ ໄດ້ນັ້ນແລ້ວ ເພິ່ນກໍດີໃຈນຳເພິ່ນຢູ່ ເພິ່ນກໍຢູ່ຕົວຜູ້ດຽວ. ໂດຍ ເພິ່ນກໍຢູ່ຜູ້ດຽວເພິ່ນ. ເພິ່ນກໍໄດ້ ຍາດຕິພີ່ນ້ອງກໍມີຄອບໃຜຄົວມັນແລ້ວຫັ້ນນະ ມັນລະຍາກ. ມັນຍາກ. ເອົາ ໂອເຄ ສາວແຕງອ່ອນ ຂ້ອຍຊິຈົບຄລິບແລ້ວໄດ໋. ໂດຍ ສະບາຍດີ. ພະຍາຍາມເປັນຄົນສູ້ຊີວິດກວ່າເກົ່າເດີ ຢ່າໄປຫຼິ້ນກາງບ້ານກາງເມືອງເດີບາດນີ້. ໂດຍ. ອັນໃດຕາມທີ່ຂ້ອຍເວົ້ານະເດີ. ໂດຍ. ແມ່ຢາກກິນ. ຢາກກິນຫຍັງອ້ອຍດຽວນີ້? ກິນຫຍັງ ເງິນບໍ່ມີ. ເອົາ ຊິເອົາໃຫ້ 10 ພັນນີ້ ຢາກຫຍັງໄປຊື້ເອົາເດີ. ລຸກນັ່ງມານັ່ງພີ້ ຊິເອົາໃຫ້ນີ້ 10 ພັນ ໄດ້ຂະໜົມພຸມພວງສອງຖົງ ລະຖົງຫ້າກໍໄດ້ເດີ. ໂດຍ. ຄັນຖົງ 10 ກໍໄດ້ຖົງໜຶ່ງ ກິນອີ່ມເຈົ້ານະເດີ. ໂດຍ. ເອົາ ຂ້ອຍຊິເອົາໃຫ້ 10 ພັນ. ນັ້ນ ເຫັນຈົ່ມຢາກຂະໜົມເດ້ນີ້ ຂ້ອຍກໍໄດ້ ຂ້ອຍກໍພະຍາຍາມໃຊ້ເງິນແບບຈຳກັດໄດ້ ເງິນຂ້ອຍບໍ່ມີ ຂ້ອຍຊິນັບໃຫ້ 10 ໃບໂລດ. ບໍ່ ຂ້ອຍຊິໃຫ້ເຈົ້ານັບເອງ ເຈົ້າຊິນັບເປັນບໍ່? ອ້າວ ຂ້ອຍບໍ່ນັບນີ້ ນັບເບິ່ງ ຄັນບໍ່ພໍລະຖາມເອົາ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ. ເຈັດໃບ ຂ້ອຍໄດ້ຕື່ມບໍ່ນີ້? ຮະ? ເບິ່ງ ຂ້ອຍຊິຕື່ມເຈັດໃບ ຕື່ມອີກຈັກໃບນີ້? ຮະ? ສາມ. ເອົາ ນັບໄໝ? ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. ຄົບບາດນີ້ເນາະ. ຮະ? ຂອບໃຈ. ຂອບໃຈໃຜ? ຂອບໃຈບ່າວບອດ. ຂອບໃຈບ່າວບອດ. ເອົາ ບາດນີ້ເຈົ້າກໍຕັ້ງໃຈລົງຮຽນແດ່ເດີ. ໂດຍ. ຈັ່ງນັບເກັ່ງກວ່ານີ້ເດີ. ໂດຍ. ເອົາ ໄປຊື້ກິນຊະ ຢາກຫຍັງກໍບາດນີ້. ໂອເຄ ອ້າຍກັບແລ້ວເດີ. ຫາກະແຈລົດອ້າຍນະ. ເອົາ ພີ່ນ້ອງເອີຍ ກໍເຂົ້າມາຢ້ຽມຢາມສາວແຕງອ່ອນ ກໍປະມານນີ້ແຫຼະພີ່ນ້ອງ ມາອັບເດດເບິ່ງ ມາກໍເຫັນເພິ່ນຢູ່ເຮືອນຢູ່ຊານ ພີ່ນ້ອງເອີຍ ມີຫຍັງຄືບໜ້າ ໄອ ເອົາ ໂອເຄ ພີ່ນ້ອງເອີຍ ມີຫຍັງກໍຊິອັບເດດໃຫ້ເບິ່ງເລື້ອຍໆ ພີ່ນ້ອງເນາະ ຄອບຄົວສາວແຕງອ່ອນກໍໄດ້. ຄລິບໜ້າຈັ່ງພົບພໍ້ກັນໃໝ່ ຄລິບນີ້ຂໍຈົບພຽງຊ່ຳນີ້ແຫຼະເນາະ. ໂອເຄ ບາຍບາຍ ສະບາຍດີ.